ຍອດກຳລັງງາມພີ່ນ້ອງ. ໂອ້ ຢູ່ສູງແທ້ ພໍເຖິງຢູ່ບໍ່ນີ້? ກຳລັງຍອດງາມ. ເບິ່ງອ້າຍເພິ່ນກຳລັງຕຳເອົາຜັກໜາມ. ຄືມາເດີພີ່ນ້ອງເອີຍ ຍອດໃຫຍ່ແທ້ລາວວ່າ ຍອດສ່ຳຍອດພ້າວ. ຜັກໜາມ ຍອດຜັກໜາມຄືຍອດພ້າວ ລາວວ່າ. ສະບາຍດີພີ່ນ້ອງ ໝານໆ ກັບພານບຸນມາ. ມື້ນີ້ພາກັນມາເກັບຜັກໜາມອີກແລ້ວພີ່ນ້ອງ. ພໍດີມາຮອດ ດຽວເຫັນບັກງາມໆໜຶ່ງ ຈັ່ງໃດຊິເອົາເຖິງແລ້ວນີ້ ມີແຕ່ຍອດໃຫຍ່ໆ. ພຸ້ນນະພີ່ນ້ອງ ຢູ່ສູງ ມີແຕ່ຍອດໃຫຍ່ໆ. ພຸ້ນ ເຂົ້າໃນປ່າ ປ່າທຳມະຊາດ. ຂໍອະນຸຍາດເອົາກ່ອນພີ່ນ້ອງ. ຍອດກຳລັງງາມພີ່ນ້ອງ. ໂອ້ ຢູ່ສູງແທ້ ພໍເຖິງຢູ່ບໍ່ນີ້? ກຳລັງຍອດງາມ. ເກັບກ່ອນພີ່ນ້ອງ. ຜັກໜາມ ຜັກໜາມ ເພິ່ນຊື່ວ່າຜັກໜາມ ມີແຕ່ໜາມ. ຍອດງາມໆ. ຍອດນີ້ແຮງງາມ ໃຫຍ່ໆ ງາມໆ. ໂອ້ ສະອອນຍອດນີ້ ພໍດີ. ພຸ້ນນະ ໂອ້ ງາມກະດໍ້. ມີແຕ່ຍອດງາມໆ ພີ່ນ້ອງ. ນີ້ແຮ່ງຍອດໃຫຍ່ ຍອດໃຫຍ່. ຍອດໃຫຍ່ກໍໄດ້. ສາທຸ ງາມ. ເບິ່ງ ງາມໆ. ໂອ້ ກະດູກຍອດຕົວນີ້ຂາດເບິດ. ໂອ້ ໄມ້ດີດ. ພໍດີງາມເດ້ ຍອດອ່ອນໆ. ເບິ່ງອ້າຍເພິ່ນກຳລັງຕຳເອົາຜັກໜາມ. ມາເດີພີ່ນ້ອງເອີຍ ຍອດໃຫຍ່ແທ້ລາວວ່າ ຍອດສ່ຳຍອດພ້າວ. ຜັກໜາມ ຍອດຜັກໜາມຄືຍອດພ້າວ ຊັ້ນລາວວ່າ. ມີແຕ່ຍອດງາມໆ ຫາກມາເອົາຊ້າ ຢາກແກ່ແດ່ ເກືອບແກ່. ຢູ່ສູງແທ້ສູງວ່າ ເພິ່ນໄດ້ໃຊ້ມືຍາວ ມືຍາວຈ່ອງເອົາ. ຍອດສູງ ຍອດໃຫຍ່. ໂອ້ ຍອດບັກໃຫຍ່ເດ້ ຍອດ ສອງຍອດ. ຫັກໃຫຍ່ໆເດີ ເມືອຫັກແກ່ເມືອ ເອື້ອຍລາວວ່າແຮ່ງແກ່ແຮ່ງມັນ ລາວວ່າ. ເອົ້າ ພຸ້ນ ມືຍາວຈະໂຄ້ງພຸ້ນລະ. ນີ້ເດ້ ຕົ້ນນີ້ເດ້. ເກັບກ່ອນພີ່ນ້ອງ ເກັບອີກກ່ອນ. ໂອ້ ຍອດນີ້ຍາວເລີຍເດ້ ຍອດຍາວກຳລັງງາມ. ມີແຕ່ຍອດງາມໆ ມີແຕ່ຍອດງາມໆ ຢູ່ນີ້. ຕົວສີຂຽວນີ້ຍອດໃຫຍ່ກ່ອນເນາະ. ຕົວສີຂຽວນີ້ຍອດໃຫຍ່. ຕົວສີແດງນີ້ບໍ່ໃຫຍ່. ຕ້ອງນ້ຳຫຼາຍເນາະ. ນ້ຳຫຼາຍ. ແລ້ວມັນມີອັນນ່າ ຊຸມໜຶ່ງຂ້ອຍບໍ່ເອົາຢູ່ຫັ້ນ ມັນເປັນໜາມບັກຫຼາຍ ນຳຍອດມັນນີ້. ຊິເປັນແບບນີ້ນະ ສີແດງ. ໜາມແຂງພ້ອມອີກເດ້. ໜາມຫຼາຍ ໜາມແຂງ ມັນກິນບໍ່ໄດ້ຕິແບບນີ້. ມັນຫຼາຍພັນເດ້. ວ່າ ໂອ້ຍ ຄືຊິກິນບໍ່ໄດ້ດອກ ແບບນັ້ນເລີຍບໍ່ເອົາ. ນະ ກິນບໍ່ໄດ້ ຄືຊິຕິດເລືອດ. ບໍ່ເອົາຊ້ຳ. ມີແຕ່ຍອດງາມ ໆ. ຍອດມັນແກ່ເລີຍ. ປະໄວ້ທິດໜ້າແກ່ເບິດເລີຍ. ໂອ້ຍ ທິດໜ້າແຫ້ງ ແຫ້ງກິນບໍ່ໄດ້. ເອົາບໍ່ໄດ້ຊ້ຳ. ເອົາໄປເພື່ອຜູ້ເພິ່ນມາບໍ່ໄດ້ເດ້. ຮະ ໄປເພື່ອຜູ້ເພິ່ນມາບໍ່ໄດ້. ງາມຫຼາຍ ງາມຫຼາຍ. ຢູ່ໃນກໍເອົາໄດ້ເສີຍເດ້. ຮະ? ຢູ່ໃນກໍເອົາໄດ້ເສີຍເດ້. ຍອດມຸກໆ ງາມໆ ຍອດນີ້. ໂອ້ ຍອດໃຫຍ່ແທ້ຍອດ. ຮະ? ຍອດໃຫຍ່ແທ້ຍອດ. ຕົ້ນເບິ່ງ. ງາມໆ ງາມໆ. ພໍດີງາມເລີຍພີ່ນ້ອງ ງາມໆ ງາມໆ. ເອົາສ່ຳນີ້ກໍຊິພໍແລ້ວພີ່ນ້ອງ ຈະໄດ້ພໍລະ ສ່ຳນີ້ກໍພໍຢູ່ພໍກິນ. ນີ້ ຜົນງານພໍດີເຕັມຖົງລະ ເຕັມຖົງກໍພໍຢູ່ພໍກິນລະ ກໍຊິໄດ້ກັບລະພີ່ນ້ອງ. ແລ້ວຊິເມືອຖ່າຍຢູ່ບ້ານໃຫ້ເບິ່ງ. ອັນນີ້ມັນຢູ່ໃນຖົງນະ ຊິບໍ່ເຫັນເນາະ ບໍ່ເຫັນຄັກປານໃດ. ແລ້ວເມືອຮອດບ້ານຮອດເຮືອນແລ້ວຊິຖ່າຍໃຫ້ເບິ່ງ. ໄປ ອອກເມືອພີ່ນ້ອງ. ຮອດບ້ານຮອດເຮືອນແລ້ວພີ່ນ້ອງ ຮອດບ້ານຮອດເຮືອນແລ້ວ ມາເບິ່ງຜົນງານ ມາສະຫຼຸບຜົນງານຢູ່ເຮືອນ. ມີແຕ່ຍອດງາມໆ ພໍໄດ້ລວກກັບປົ່ນກັບແຈ່ວ ແຊບ. ຜັກໜາມ ມີແຕ່ຍອດງາມໆ ພຸ້ນນະ ຍອດພຸ້ນນະ. ຖ້າເບິ່ງຄລິບນີ້ແລ້ວກໍຝາກກົດໄລກົດແຊແດ່ເດີພີ່ນ້ອງ ໝານໆກັບພານບຸນ. ແລ້ວກໍຄລິບຕໍ່ໄປວ່າ ຄອຍຕິດຕາມເດີພີ່ນ້ອງ ວ່າພານບຸນຊິພາໄປໃສ. ຄອຍຕິດຕາມເບິ່ງ. ສຳລັບມື້ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.